ໂອ້ ຄັກປານຫຍັງພີ່ນ້ອງເອີຍເນາະ ພໍດີເລີຍເນາະ. ພໍດີຄັກ ພໍດີຄັກພີ່ນ້ອງເອີຍ. ພໍດີເໝາະເລີຍ ຕັ້ງໝ່ອງນີ້ກະ ໂອເຄລະ ໝ່ອງນີ້ກະໄດ້ຍິນທາງທ້າວພໍ່ເພິ່ນວ່າ ເພິ່ນຍັງຊິຂັ້ນຢູ່ເດ້ບາງເທື່ອກະ ແຕ່ວ່າຂັ້ນບໍ່ໃຫ້ ຢາກໃຫ້ມັນມີແນວບັງອັນນີ້ນະ ແຕ່ວ່າລາວມາເພິ່ນວ່າຊິຂັ້ນຢູ່ພີ່ນ້ອງ ເອົາກະຈົກມາຕັ້ງໄວ້ເລີຍຊີ້ນະ. ຕັ້ງໃສ່ກະຢາກມາເປີດກ່ອງໂຕນີ້ເບິ່ງ ເພາະວ່າເອົາມາຫຼາຍມື້ແລ້ວ ແລ້ວກະບ່າວແສນໂທຫາທາງຜູ້ໃຫຍ່ທີ່ວ່າຝາກມານີ້ ຕິດຕໍ່ຫາເພິ່ນບໍ່ໄດ້ພີ່ນ້ອງເອີຍເນາະ ໂທຫາເພິ່ນບໍ່ຮັບສາຍ. ປົກກະຕິນີ້ຈະແຊັດກັນຢູ່ເນາະ ແຊັດປຶບເພິ່ນກໍຕອບປັບໂລດແຫຼະນະພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າເພິ່ນເປັນຫຍັງເນາະ ເພິ່ນອາດຈະຄາວຽກ ຫຼືວ່າເປັນອີ່ຫຍັງກໍບໍ່ຮູ້ພີ່ນ້ອງເນາະ ແຕ່ວ່າຕິດຕໍ່ຫາເພິ່ນບໍ່ໄດ້ ກໍເລີຍວ່າຢາກມາແກະເບິ່ງນີ້ ກະແກະເບິ່ງຊື່ໆ ພີ່ນ້ອງເນາະ ກໍບໍ່ຊັ້ນກໍຊິບໍ່ພາເຮັດຫຍັງຫັ້ນນະເນາະ ແກະວ່າມັນແມ່ນຫຍັງຫັ້ນນະພີ່ນ້ອງເອີຍ. ແຕ່ວ່າຫາຮູ້ວ່າເພິ່ນຝາກມາໃຫ້ຄອບຄົວໃດເນາະ ແຕ່ວ່າເຮົາກໍຍັງບໍ່ພາເອົາໄປໃຫ້ເນາະ ຈົນກວ່າຈະໄດ້ຄຸຍກັບທາງຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ. ເອົາ ຖ້າວ່າເພິ່ນໄດ້ເບິ່ງຄລິບເບິ່ງຫຍັງຕອນນີ້ກະໃຫ້ເພິ່ນຕິດຕໍ່ມາຫາບ່າວແສນແດ່ເດີເນາະ ພີ່ນ້ອງເນາະ ສຳລັບເຄື່ອງໂຕນີ້ເນາະ ເພາະວ່າເພິ່ນຝາກມາຫຼາຍມື້ແລ້ວພີ່ນ້ອງເອີຍ. ເພິ່ນວ່າເພິ່ນລອງເບິ່ງ ເພິ່ນວ່າເພິ່ນຊິຮອດບໍ່ຫັ້ນນະ. ໂອ້ ຝົນຕົກ ບໍ່ຮູ້ວ່າຊິເປັນແນວໃດພີ່ນ້ອງເອີຍ. ໂອ້ ເປັນກະລານໄຟກັບປັກພັດລົມເນາະ ພັດລົມພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຄືວ່າຕິດຕັ້ງແລ້ວມື້ວານນີ້. ພີ່ນ້ອງເອີຍເນາະ ອັນນີ້ກໍຖືວ່າເພິ່ນເທຮຽບຮ້ອຍແລ້ວເນາະ ເບິ່ງສູງບັດນີ້ເນາະ ຢູ່ພາຍໃນພີ່ນ້ອງເອີຍເນາະ. ອັນນີ້ຈະເປັນບ້ານຊົງໂບເລີນ ເຮືອນໂຄງເຫຼັກເດີພີ່ນ້ອງເດີເນາະ. ມີພັດລົມຢູ່ນີ້ ແລ້ວກໍເປັນມີປັກໄຟ ແລ້ວກໍມີສະວິດປິດເປີດໄຟຕົວນີ້ເນາະ. ສະວິດຢູ່ໃນແມ່ນຕົວນີ້ພີ່ນ້ອງເອີຍເນາະ. ນີ້ມັນແຍກກັນໄດ້ເດ້ພີ່ນ້ອງເອີຍເນາະ. ຄັນເຮົາຊິເປີດເບິດ ຖ້າເຮົາບໍ່ຢາກເປີດ ເຮົາຢາກເປີດຫຼອດໃດຫຼອດໜຶ່ງໄວ້ກໍໄດ້ເນາະ. ຄືວ່າເຮົາຢາກເປີດຕົວນີ້ເນາະ ເຮົາຢາກເປີດຕົວນີ້ກໍເປີດໄດ້ ເປີດນີ້ກໍເປີດໄດ້ພີ່ນ້ອງເອີຍເນາະ. ແຍກກັນ ຕົວນີ້ຈະເປັນຫຼອດທາງໃນພີ່ນ້ອງເອີຍ. ນີ້ຈະເປັນຫຼອດທາງໃນເດີເນາະ. ທາງໃນເພິ່ນກໍໃສ່ຮຽບຮ້ອຍແລ້ວ. ພີ່ນ້ອງເອີຍເນາະ ມີແຕ່ແມງໄມ້ນ້ອຍໆ ນ້ອຍໆນະພີ່ນ້ອງເນາະ ມັນມາຕອມຫຼອດໄຟ ເພາະວ່າເຮົາຍັງບໍ່ທັນໄດ້ໃສ່ອັນນັ້ນເດ້. ນີ້ ຢູ່ໄດ້ ພີ່ນ້ອງເອີຍເນາະ ງາມ. ແມງໄມ້ ເຫັນວ່າແມງໄມ້ບັດນີ້ເນາະ. ໂດຍ ໂດຍ ດົນເຕີບແລ້ວນະ ເອົາກາເຟມາໃຫ້ກໍ ໂດຍ ໂດຍ ດຽວເອົາຂະໜົມມາໃຫ້ ຂະໜົມກໍໄດ້ ເນາະ ຂະໜົມກັບໜຶ່ງ ເຈົ້າ ພີ່ນ້ອງເອີຍ ເພິ່ນກຳລັງຕິດຕັ້ງອ່າງລ້າງໜ້າ ພີ່ນ້ອງເອີຍເນາະ. ຈັກແມ່ນກ່ອງເຄື່ອງອີ່ຫຍັງ ເຂົາເຈົ້າຝາກມາ ແບບເພິ່ນຍັງບໍ່ ໂທຫາເພິ່ນບໍ່ຮັບສາຍ ເຈົ້າຂອງເຄື່ອງ ແກະເບິ່ງກ່ອນວ່າແມ່ນຫຍັງ. ພີ່ນ້ອງເອີຍເນາະ ມີ ມີກ່ອງປິດສະໜາ ພີ່ນ້ອງເອີຍເນາະ ຝາກມາແຕ່ຝັ່ງໄທ ແລ້ວກະຜູ້ທີ່ຝາກນີ້ກະຕິດຕໍ່ບໍ່ໄດ້ ພີ່ນ້ອງເອີຍເນາະ. ຖ້າວ່າເພິ່ນໄດ້ເບິ່ງຄລິບບ່າວແສນຕອນນີ້ເນາະ ກະຢາກໃຫ້ທາງເພິ່ນນະ ໃຫ້ທາງຜູ້ໃຫຍ່ນະ ຕິດຕໍ່ມາຫາບ່າວແສນແດ່ ພີ່ນ້ອງເອີຍ. ເພາະວ່າເຄື່ອງໂຕນີ້ນະ ເພິ່ນຝາກມາຕັ້ງແຕ່ດົນແລ້ວ ພີ່ນ້ອງເອີຍເນາະ. ກະເຄີຍຄຸຍກັນຢູ່ວ່າຝາກໃຫ້ຜູ້ນີ້ນະ ແຕ່ວ່າຍັງບໍ່ຮູ້ວ່າເຄື່ອງທາງໃນນີ້ແມ່ນຫຍັງ ເພາະວ່າເພິ່ນສັ່ງຢູ່ໃນຊັອບ ຫຼືວ່າໃນຮ້ານ ລາຊາດ້າ ພີ່ນ້ອງເອີຍເນາະ. ແຕ່ວ່າບໍ່ແສນບໍ່ຮູ້ວ່າແມ່ນຫຍັງຫັ້ນນະ ເພິ່ນມີແຕ່ບອກວ່າສັ່ງເຄື່ອງ ລອງເບິ່ງວ່າມັນຊິຮອດບໍ່ຫັ້ນນະ ມັນຊິຮອດບໍ່ແສນບໍ່ຫັ້ນນະ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ. ບັນຍາກາດຝົນຕົກ ຝົນຕົກລິນພີ່ນ້ອງເອີຍ ມື້ນີ້ກໍໄດ້ພາຍຸເຂົ້າເນາະ ທາງບ້ານເຮົາ. ຊິມາກະບໍ່ໄດ້ມີຫຍັງພີ່ນ້ອງເອີຍເນາະ ກະທາງບໍ່ແສນກະຢາກມາເປີດກ່ອງໂຕນີ້ເບິ່ງ ເພາະວ່າເອົາມາຫຼາຍມື້ແລ້ວ ແລ້ວກະບໍ່ແສນໂທຫາທາງຜູ້ໃຫຍ່ທີ່ວ່າຝາກມານີ້ ຕິດຕໍ່ຫາເພິ່ນບໍ່ໄດ້ພີ່ນ້ອງເອີຍເນາະ ໂທຫາເພິ່ນບໍ່ຮັບສາຍ. ປົກກະຕິນີ້ຈະແຊັດກັນຢູ່ເນາະ ແຊັດປຶບເພິ່ນກໍຕອບປັບໂລດແຫຼະນະພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າເພິ່ນເປັນຫຍັງເນາະ ເພິ່ນອາດຈະຄາວຽກ ຫຼືວ່າເປັນອີ່ຫຍັງກໍບໍ່ຮູ້ພີ່ນ້ອງເນາະ ຫຼືວ່າຕິດຕໍ່ຫາເພິ່ນບໍ່ໄດ້ ກໍເລີຍວ່າຢາກມາແກະເບິ່ງນີ້ ກະແກະເບິ່ງຊື່ໆ ພີ່ນ້ອງເນາະ ກໍບໍ່ແສນກໍຊິບໍ່ພາວເຮັດຫຍັງຫັ້ນນະເນາະ ແກະວ່າມັນແມ່ນຫຍັງຫັ້ນນະພີ່ນ້ອງເອີຍ. ແຕ່ວ່າຫາຮູ້ວ່າເພິ່ນຝາກມາໃຫ້ຄອບຄົວໃດເນາະ ແຕ່ວ່າເຮົາກະຍັງບໍ່ພາວເອົາໄປໃຫ້ເນາະ ຈົນກວ່າຈະໄດ້ຄຸຍກັບທາງຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ. ເອົາ ຖ້າວ່າເພິ່ນໄດ້ເບິ່ງຄລິບເບິ່ງຫຍັງຕອນນີ້ກະໃຫ້ເພິ່ນຕິດຕໍ່ມາຫາບໍ່ແສນແດ່ເດີເນາະ ພີ່ນ້ອງເນາະ ສຳລັບເຄື່ອງໂຕນີ້ເນາະ ເພາະວ່າເພິ່ນຝາກມາຫຼາຍມື້ແລ້ວພີ່ນ້ອງເອີຍ. ເພິ່ນວ່າເພິ່ນລອງເບິ່ງ ເພິ່ນວ່າເພິ່ນຊິຮອດບໍ່ຫັ້ນນະ. ໂອ້ ຝົນຕົກ ບໍ່ຮູ້ວ່າຊິເປັນແນວໃດພີ່ນ້ອງເອີຍ. ໂອ້ ອຶ້ງເລີຍພີ່ນ້ອງເອີຍເນາະ. ອໍ ນີ້ເດ້ ອັນນີ້ຄືເພິ່ນລອງສັ່ງເບິ່ງພີ່ນ້ອງເອີຍເນາະ ວ່າຈະຮອດບໍ່ແສນບໍ່. ສຸດທ້າຍກໍຖືວ່າຮອດເດີພີ່ນ້ອງເດີເນາະ ຮອດເນາະ. ເພິ່ນສັ່ງຢູ່ໃນລາຊາດ້າພີ່ນ້ອງເອີຍເນາະ ອາຫານສຳຄັນເນາະ ຫ້າອາຫານສຳຄັນ ມີເປັນໂຈກພີ່ນ້ອງເອີຍເນາະ ໂຈກເດີພີ່ນ້ອງເດີເນາະ ເຈົ້າ ສາມກ່ອງພີ່ນ້ອງເອີຍ ເປັນໂຈກ ມີໃຫ້ກ່ຽວກັບເດັກນ້ອຍນີ້ແຫຼະພີ່ນ້ອງເອີຍເນາະ. ມີຜົນລະໄມ້ ມີປາແຊລມອນ ມີໝາກອຶ ມີ ໂອ້ ຫຼາຍຢ່າງທີ່ວ່າປະສົມກັນນີ້. ໂອ້ ຮູ້ແລ້ວບາດນີ້ພີ່ນ້ອງເອີຍເນາະ ວ່າແມ່ນຫຍັງ. ເອົາ ຈັ່ງໃດກໍຝາກຕິດທາງຜູ້ຫຼັກຜູ້ໃຫຍ່ຕິດຕໍ່ມາຫາບໍ່ແສນເດີເນາະ. ຮະ ໂຈກແຫຼະ ນີ້ ໂຈກ ໂຈກເດັກນ້ອຍ. ເອີ ມາໃຫ້ອານົນ. ບໍ່ ເພິ່ນຝາກມາໃຫ້ເຂົາເຈົ້າຫັ້ນແຫຼະ ແຕ່ວ່າຕິດຕໍ່ຫາຜູ້ໃຫຍ່ບໍ່ໄດ້ນະ. ເອີ ຄືວ່າຝາກ ກໍເລີຍແກະເບິ່ງກ່ອນວ່າ ມັນມາແຕ່ດົນແລ້ວ. ເອີ ເປັນໂຈກ ເປັນໂຈກ ເປັນໂຈກພີ່ນ້ອງເອີຍເນາະ. ເອົາ ປະມານນີ້ຮູ້ແລ້ວພີ່ນ້ອງເອີຍເນາະ ເອົາແມ່ນຫຍັງ. ຈັ່ງໃດກໍໃຫ້ທາງຜູ້ຫຼັກຜູ້ໃຫຍ່ທີ່ວ່ານັ້ນນະ ບໍ່ຮູ້ວ່າເພິ່ນເປັນຫຍັງພີ່ນ້ອງ ຕິດຕໍ່ຫາເພິ່ນບໍ່ໄດ້ເນາະ. ເອີ ເຄື່ອງມາຮອດມາເຖິງແລ້ວເດີ ພີ່ນ້ອງເອີຍ. ເອົາ ມື້ນີ້ກະເດີພີ່ນ້ອງເດີເນາະ ມື້ວານນີ້ກະບໍ່ແສນ ນີ້ເດີນໄຟພີ່ນ້ອງເອີຍ ເດີນໄຟເນາະ ຍັງບໍ່ທັນໄດ້ແລ້ວຢູ່. ພໍດີກິບມັນບໍ່ພໍເນາະ ເລີຍຊິຕ້ອງກິບໃສ່ໃໝ່ນີ້. ເດີນໄຟຕົວນີ້ແຫຼະມື້ວານນີ້ພີ່ນ້ອງເອີຍເນາະ ເດີນໄຟ ເດີນກະດານໄຟກັບປັກພັດລົມເນາະ ພັດລົມພີ່ນ້ອງເອີຍ ພີ່ນ້ອງເອີຍເນາະ. ດຽວວ່າແສນຊິລອງເປີດໃຫ້ເບິ່ງ ເບີ 2 ພີ່ນ້ອງເອີຍເນາະ. ເປີດພັດລົມ ພໍດີເດີນໄຟມື້ວານນີ້ເນາະ ກໍເລີຍບໍ່ໄດ້ຖ່າຍຄລິບໃຫ້ທາງອັນແມ່ຕູ້ເບິ່ງເນາະ. ຕົວນີ້ພີ່ນ້ອງເອີຍ ອັນນີ້ຝົນຕົກເນາະ. ບໍ່ ເປີດຖ່າຍຄລິບ ກໍເລີຍເປີດ ນີ້ເດ້ພີ່ນ້ອງເອີຍເນາະ ເມື່ອວານນີ້ເນາະ ເພາະວ່າແຮງຄັກຢູ່ພີ່ນ້ອງເອີຍເນາະ. ໂອ້ ຝົນຕົກເນາະ ສະບາຍດີເດີເນາະ. ເອີ ມີພັດລົມແລ້ວແຮງຊິບໍ່ລຸກໄປທາງໃດໄດ້ບາດນີ້ເນາະ. ມັນເຢັນເນາະ. ມັນເຢັນເດ້. ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ຄືວ່າຕິດຕັ້ງແລ້ວມື້ວານນີ້. ຍັງແຕ່ໝ່ອງນີ້ແຫຼະ ອັນພໍດີຝົນມັນພາເຂົ້າມາ ພີ່ນ້ອງ ໝ່ອງນີ້ເນາະ. ໝ່ອງນີ້ມັນເປັນຊ່ອງວ່າງ ພີ່ນ້ອງເອີຍ ມັນເປັນຊ່ອງວ່າງ ແລ້ວເວລາຝົນຕົກແລ້ວມັນສາດເຂົ້າມາທາງໃນພີ້ເນາະ. ຍັງບໍ່ໄດ້ເອົາ ຕ້ອງເອົາສັງກະສີບັງໄວ້ ພີ່ນ້ອງເອີຍ. ແລ້ວໄຮ່ແລ້ວນາເນາະ. ແລ້ວໄຮ່ແລ້ວນາເບິດແຫຼະ. ທີ່ວ່າພໍ່ເຈົ້າມາໃຫ້ພໍ່ເຈົ້າເຮັດ ເຮັດອັນນີ້ໄວ້ ກໍເຮັດເປັນຄູນີ້ ຫ້ວຍນ້ຳໄຫຼເຂົ້າມານີ້. ເວລາຈັ່ງເຮັດ ເຮົາເຮັດຫ້ອງກໍສອນເຮັດສະໂລບນີ້ເດ້ ເຮັດເປັນຄູສະໂລບໄວ້ ຫ້ວຍນ້ຳໄຫຼກັບມາຫາເຮົາ. ແລ້ວເທອອກ ເທກໍໄດ້. ແຕ່ພໍ່ເຈົ້າເຮັດ ມັນຝົນບໍ່ຕົກກ່ອນ ແຕ່ວ່ານັ້ນກໍໃຫ້ລາວເທ. ຝົນບໍ່ຕົກກໍໃຫ້ລາວເທ. ເພາະວ່າແຕ່ກີ້ນ້ຳມັນໄຫຼອອກທາງນອກເດ້ແຕ່ກີ້. ບັດນີ້ ມັນບໍ່ໄຫຼບັດນີ້. ອັນນີ້ແຫຼະມັນບໍ່ໄຫຼ ບັດນີ້ວ່າ ອໍ ນີ້ວ່າພໍ່ເຈົ້າເຮັດອັນນີ້. ພີ່ນ້ອງເອີຍເນາະ ອັນນີ້ກໍຖືວ່າເພິ່ນເທຮຽບຮ້ອຍແລ້ວເນາະ ເພິ່ນສູງບັດນີ້ເນາະ. ເຮົາເທວ່າສູງບັດນີ້ເນາະ. ບັດນີ້ມັນນ້ຳ ເຮົາເທໃໝ່ແລ້ວບັດນີ້. ອໍ ນ້ຳມັນໄຫຼລົງບໍ່ໄດ້ເດ້ ມັນຍັງບໍ່ໄຫຼເຂົ້າມາໃນ. ແຕ່ລາວເທປູນກໍຍັງຢູ່ແລ້ວວ່າປູນ ຍັງສອງສອບບໍ່? ມັນແຫຼບມັນຫຍັງ ເຮົາກໍຈັ່ງເທຂຶ້ນອີກກໍໄດ້. ພີ່ນ້ອງເອີຍ ແລ້ວຈັ່ງເອົາປິດກ່ອນ ພີ່ນ້ອງເອີຍເນາະ. ລອງເປີດເບິ່ງຊື່ໆດອກ ມັນບໍ່ຮ້ອນ ແຕ່ວ່າຢາກເປີດແລ້ວບັດນີ້. ໃສ່ທໍ່ເນາະ ໃສ່ທໍ່ລົງໄປນີ້. ລ້າງຂີ້ຕົມພີ່ນ້ອງເອີຍ ບໍ່ເອົານ້ຳສີດເດ້. ດີ ເອົາກ້ອນຂີ້ດິນມັນມານຳມັນ ຕີນລົດເຈົ້ານະ ໄຫຼມາພີ້ນະ ມາປາດ ປາດອອກ ເງິນໝື່ນ ເນາະ. ໝື່ນແຫຼະ. ຝົນກໍຕົກເລີຍຢູ່ເນາະ. ເອົາບາດອັນນ້ຳຝົນນີ້ລ້າງເລີຍເນາະ. ພີ່ນ້ອງເອີຍ ຕົກຄັກຕົກແນ່ຝົນກໍໄດ້. ໃຫ້ກັນຈ້ອງຢູ່ບໍ່? ຮະ? ກັນຈ້ອງອະ ບໍ່ກັນຈ້ອງຫາບ່ອນ. ແມ່ນໆ ອັບເດດເຮືອນໃຫ້ປະຕູເບິ່ງກ່ອນ ນ້ອຍແທ້ ຄືກະຕ້ອງໃຫຍ່ມີຢູ່ບໍ່? ບໍ່ມີເງິນເດືອນເຮັດນະ. ຮະ? ກະຕ້ອງຫອຍນີ້ຈັກໄປ. ເອົ້າ ໄປພີ່ນ້ອງເອີຍເນາະ ດຽວຈະອັບເດດເຮືອນໃຫ້ເບິ່ງກ່ອນພີ່ນ້ອງເອີຍເນາະ ກ່ອນອອກໄປວຽກ. ມື້ນີ້ກໍຝົນຕົກຄືເກົ່າພີ່ນ້ອງເອີຍເນາະ. ຝົນຕົກຝົນລິນນີ້ ກະອັນນີ້ພາບໂດຍລວມກໍຍັງ ທາງນອກພາຍນອກນີ້ປະມານນີ້ພີ່ນ້ອງເນາະ. ທາງພາຍນອກນີ້ຈະປະມານນີ້ຄືເກົ່າພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍທາງຊ່າງເພິ່ນເຮັດຢູ່ພາຍໃນພີ່ນ້ອງເອີຍເນາະ. ອັນນີ້ຈະເປັນບ້ານຊົງໂບເລີນ ເຮືອນໂຄງເຫຼັກເດີພີ່ນ້ອງເດີເນາະ. ນ້ຳໄຫຼມາເລີຍທາງນີ້ກະ ໂທ້ເນາະ ຝົນຕົກຝົນລິນພີ່ນ້ອງເອີຍ. ໂອ້ ເພິ່ນເອົາຜ້າຕ່າງປົກໄວ້ເນາະ ອັນນີ້ກໍໄດ້. ໂອ້ ໂທ້ ພີ່ນ້ອງເອີຍ ສຳເລັດແລ້ວພີ່ນ້ອງເອີຍເນາະ ທາງພາຍນອກ. ຊ່າງເພິ່ນເຮັດວຽກຢູ່ເດ້ພີ່ນ້ອງ ແຕ່ວ່າເພິ່ນເຮັດຢູ່ໃນພຸ້ນເນາະ. ເພິ່ນຢູ່ໃນພຸ້ນໃດ໋ພີ່ນ້ອງເອີຍ ຊ່າງກໍໄດ້. ໂທ້ເນາະ ໂອ້ ຕິດຟືນຕິດໄຟໄດ້ແລ້ວພີ່ນ້ອງເອີຍເນາະ. ນີ້ ໃຫ້ໄຟເພິ່ນຕິດໄຟແລ້ວເນາະ ທາງກ້ອງນີ້ພີ່ນ້ອງເອີຍ. ເນາະ ໄຟເພິ່ນກໍໃສ່ຮຽບຮ້ອຍແລ້ວ. ໂອ່ງຮຽບຮ້ອຍພີ່ນ້ອງເນາະ. ອ້າວ ມັນຄືຕົວນັ້ນ ມັນຄືນັ້ນ ຮຸ່ງຫຼອດໜຶ່ງພີ່ນ້ອງເນາະ. ດຽວຈະໃຫ້ເພິ່ນເບິ່ງໃຫ້. ມັນຄືຮຸ່ງຫຼອດດຽວເນາະຕົວນີ້. ມີສອງຫຼອດ ແຕ່ວ່າຮຸ່ງຫຼອດດຽວ ພີ່ນ້ອງເອີຍ. ມີສອງຫຼອດ ແຕ່ຮຸ່ງຫຼອດດຽວ. ດຽວໃຫ້ທາງຊ່າງເພິ່ນເບິ່ງໃຫ້ເນາະ. ມັນມີຫຼອດຍາວພ້ອມເລີຍ ພີ່ນ້ອງເອີຍເນາະ. ນີ້ກໍສະວິດ ເປັນສະວິດພັດລົມຢູ່ນີ້ ພີ່ນ້ອງເອີຍເນາະ. ພັດລົມຍັງບໍ່ທັນໄດ້ຕິດ. ສະວິດພັດລົມຢູ່ນີ້ ແລ້ວກໍເປັນ ມີປັກໄຟ ແລ້ວກໍມີສະວິດປິດເປີດໄຟຕົວນີ້ເນາະ. ນີ້ ຮຸ່ງ ພີ່ນ້ອງເອີຍ. ແລ້ວກໍຫຼອດນີ້ນີ້ຈະເປັນ ຫຼອດຍາວນີ້ຈະເປັນສະວິດຢູ່ໃນເນາະ ນີ້ ສະວິດຢູ່ໃນແມ່ນຕົວນີ້ ພີ່ນ້ອງເອີຍເນາະ. ນີ້ມັນແຍກກັນໄດ້ເດ້ ພີ່ນ້ອງເອີຍເນາະ. ຄັນເຮົາຊິເປີດເບິດ ຖ້າເຮົາບໍ່ຢາກເປີດ ເຮົາຢາກເປີດຫຼອດໃດຫຼອດໜຶ່ງໄວ້ກໍໄດ້ເນາະ. ນີ້ ສົມມຸດວ່າເຮົາຢາກເປີດຕົວນີ້ເນາະ ເຮົາຢາກເປີດຕົວນີ້ກໍເປີດໄດ້ ເປີດນີ້ກໍເປີດໄດ້ ພີ່ນ້ອງເອີຍເນາະ. ແຍກກັນ ຕົວນີ້ຈະເປັນຫຼອດທາງໃນ ພີ່ນ້ອງເອີຍ. ນີ້ຈະເປັນຫຼອດທາງໃນເດີເນາະ. ທາງໃນເພິ່ນກໍໃສ່ຮຽບຮ້ອຍແລ້ວ. ພີ່ນ້ອງເອີຍເນາະ ມີແຕ່ແມງໄມ້ນ້ອຍໆ ນ້ອຍໆນະ ພີ່ນ້ອງເອີຍເນາະ. ມັນມາຕອມຫຼອດໄຟ ເພາະວ່າເຮົາຍັງບໍ່ທັນໄດ້ໃສ່ອັນນັ້ນເດ້. ນີ້ ຢູ່ໃນຫ້ອງ ອັນນີ້ຢູ່ໃນຫ້ອງໂຖງເດີ ພີ່ນ້ອງເດີເນາະ. ເຂົ້າມາໃນຫ້ອງໂຖງກໍຈະເປັນປະມານນີ້. ເພິ່ນຍັງຈະເກັບຂອບມັນຢູ່ເດ້ ພີ່ນ້ອງເອີຍ ຍັງບໍ່ທັນໄດ້ແລ້ວເນາະ. ຂອບຕົວນີ້ເພິ່ນຍັງຊິເອົາແນວມາເປີໃສ່ອີກເດ້. ນີ້ ມັນກໍເປັນແບບດຽວກັນນັ້ນແຫຼະ ພີ່ນ້ອງເອີຍ. ໃສ່ປຶບເຂົ້າໄປນີ້ກໍຖືວ່າຄັກເລີຍ ພີ່ນ້ອງເອີຍເນາະ. ອັນນີ້ສາຍໄຟ. ໂອ້ ອັນນີ້ຈະເປັນຫ້ອງໂຖງເດີ ພີ່ນ້ອງເດີເນາະ. ຫ້ອງໂຖງ ຫ້ອງໂຖງ ພີ່ນ້ອງເອີຍ. ເອົ້າ ສະບາຍດີ. ອ້າຍ ອັນຕະຫຼອດມັນຄືບໍ່ຮຸ່ງ? ນີ້ ບໍ່ ມັນບໍ່ຮຸ່ງ. Mày đỏ cả đêm. Hả? Cả đêm để bảo hành nhá. Cái nào mà bo là mình phải thay. Ừ, mình đổ vậy đi. Cái đêm nâng tắt à? ຫຍັງເນາະບາດນີ້? Cái đêm tắt à? Hả? Cái đêm, cái này à? Có cái này à? Cho nó ok đi. Hả? Ok cả đi. Để cái nào mà bo mình vứt đi. Mình bo luôn. Đúng không? Mình vứt. Cái nào mà bo á, mình vứt. Ok đi. ເອົາ ດຽວໄປເວົ້າໄດ້ ນ້ອງຟັງບໍ່ຮູ້. ໃຫ້ເວົ້າບໍ່ຮູ້. Đó, bay đó. Bo, bo, đổ hết. Cái mà bo á. Cái bo á, mình vứt luôn. ແຕ່ຄົນເວົ້າຫຍັງເດ້ບາດນີ້ເນາະ. Cái nòng tắt hả? Hả? Nòng tắt đấy hả? ໄອ້ກໍ Nòng tắt ngoài kia hả? Nòng tắt, tắt cái này hả? Cái này này. Cúp, cúp hả? Nòng cúp hả? ນີ້ບໍ່? ໄຟນີ້ບໍ່? ໄຟນີ້. Cái này này. Ok đi. Nó mà cái này là mình vứt. ດຽວຖາມນ້ອງຄົນນີ້ກ່ອນ. ນ້ອງເພິ່ນວ່າຫຍັງກ່ອນເນາະ? Hả? Cái anh bảo là đổ đi, đổ đi, cái nào mà nó hỏng là mình vứt á. Cái gì? Bảo với họ là cái nào mà hỏng là mình vứt, đổ cả đêm. ເອົ້າ Bo, ok này. Cái này bo này. Ý anh là để vậy. Ừ. Ý anh là bảo họ để vậy. Cái nào mà cháy là mình vứt. ຕົວນີ້ບໍ່ປ່ຽນນະ ເຂົາກໍພິມວ່າຊິເອົາຕົວໃໝ່ມາປ່ຽນໃຫ້. ອໍ ຂາດເມື່ອຄືນນີ້ຍັງໃຊ້ໄດ້ຢູ່. Nó đổ đi. Cái nào là mình bo là mình vứt. ມັນຂາດບໍ່ເນາະ? Này, này. Về Viêng Chăn rồi, bo quay lại á. Ok đi. ໂອ້ຍ ຄັນໄດ້ເມືອແລ້ວ ບໍ່ໄດ້ກັບມາເລີຍ. Nòng tắt à? ເອົາມາຕໍ່ໃຫ້. Nòng tắt hết hả? ມັນບໍ່ເປັນ. Đêm nòng tắt. ລາວຖາມວ່າ ອ້າຍໄດ້ຕັດ ໄດ້ ok đi. ປິດໄຟບໍ່? ປິດໄຟບໍ່? Bo, boไฟ boไฟ ok đi. ເອົາ ມື້ຄືນນີ້ບໍ່? ເອົາ ມື້ຄືນນີ້ປິດໄຟ. ມື້ຄືນນີ້ຂ້ອຍປິດ. ມື້ຄືນນີ້ປິດໄວ້. Bo ha. Hả? Bo. ບໍ່ປິດ. Nó đổ đi. Cái nào mà nó choẹt choẹt là mình vứt. Thì anh là bảo là họ đi vậy, thì cái nào nó chảy là mình vứt, em hiểu không? Cái nào bò là mình vứt đó. Rồi cái này vứt này, cái này mà bảo một nưng đêm á, em hiểu không? Nưng mà nó cháy là mình vứt. Xong là mình về Viêng Chăn là quay lại là bò xa xa, em hiểu không? Là không lại nữa, bảo họ là ok đi. Cái nào mà nó mình vứt. ມຶນຕຶບເລີຍເນາະ. Em hiểu không? ໄປ ໄປເດີ ລາວເວົ້າຢູ່. ນີ້ກໍບໍ່ເຂົ້າໃຈ. ອ້າວ ເຂົ້າໃຈແຕ່ວ່າລາວວ່າ ອັນເທື່ອໜ້າລະບໍ່ຕ້ອງຕັດ ເພາະວ່າຄັນແມ່ນຕັດຂາດແລ້ວລະ ຄືເຮົາເມືອວຽງລະຊິບໍ່ໄດ້ກັບລົງມານີ້ລະ ບໍ່ໄດ້ກັບລົງມາໃຊ້ໃຫ້ນີ້ ແຕ່ວ່າຕົວນີ້ຊິໃຊ້ໃຫ້ໃໝ່ດອກ. ອໍ ເພາະວ່າເມື່ອວານຖືວ່າມັນບໍ່ຮູ້ວ່າມັນເປັນ ເພາະວ່າເຮົາມາເປີດເບິ່ງວານນີ້ມັນກໍບໍ່ຮຸ່ງເລີຍເນາະ. ມັນປົກກະຕິຢູ່ແລ້ວ ອັນຕົວນີ້ ເພາະວ່າສ່ວນຫຼາຍມັນກໍມັກຂາດຢູ່. ຢູ່ເຮືອນກໍຍັງຢູ່ ແຕ່ວ່າມາປ່ຽນ ຂາດເນາະ. ແຕ່ວ່າ ໄຟແຮງ ໄຟດັບຫຼືອີ່ຫຍັງ ມັນລະມັກຂາດ. ມັນກະຊາກເນາະ ໄຟມັນກະຊາກ. ບໍ່ ເມື່ອວານນີ້ຟ້າເຫຼື້ອມເດ້ ຂ້ອຍຢ້ານມັນກ່ຽວກັນວ່າ ຟ້າເຫຼື້ອມເມື່ອວານນີ້ ຢ້ານມັນຊັອດ. Thì anh đã bảo họ đi vậy, cái nào mà cháy là mình vứt. Không mình về Viêng Chăn là không bảo hành được, em hiểu không? Không có cháy à? Ý anh là để cho nó đỏ cả nưng, cả đêm bên này. Nó đỏ. Cái nào mà cháy là mình vứt. ມັນວຶບ. ມັນແມ່ຖິ້ມມັນແຫຼະ. ໂອ້ຍເນາະ. ນ້ອງບອກວ່າ ນ້ອງໂອເຄດິ. ເອີ ໂອເຄ ຕົວນີ້ນະ. ໂອເຄຮະ. ບໍ່ໄປ ບໍ່ປິດບໍ່? ເອີ ບໍ່ໄດ້ ບໍ່ຕັດ ໂອເຄດິ. ເອີ ເປີດໄປເລີຍ. ເອີ ດຽວເນາະ ໂອເຄ ໂອເຄ ມາ ໂອເຄແລ້ວ ມັນກໍໄດ້ນຳມາໃຊ້ແລ້ວມັນວຶດ. ໂອເຄດິ. ຕົວນີ້ໂອເຄ. ເອີ ໂອເຄດິ. ຕົວໃໝ່ລະຖິ້ມ ຕົວຊັອດນີ້ລະຖິ້ມ ບໍ່ປິດນະ ເປີດໄວ້. ເປັນໄງ? Ờ, có, không có thì alo Hưng. Nên anh phải ok này. Cái nào mà hỏng á, là mình bảo alo Hưng phải thay. Ờ, chứ bo tắt. Này, bo. Ok. Để vậy đi. Bảo họ là để vậy, không tắt. Bảo họ để vậy, không tắt. Không tắt quay này. Bo này. Để vậy, ok này. Ờ. Nhưng nó cháy là mình vứt luôn. Rồi để alo Hưng. Không mình về Viêng Chăn rồi là bo. Em hiểu không? ບໍ່ເຂົ້າໃຈຄວາມໝາຍເພິ່ນເວົ້າວ່າ ຄວາມໝາຍລາວເວົ້ານະ ມັນບໍ່ຕັດ ລາວວ່າ. ເອີ. ມັນບໍ່ຕັດ. ເອີ. ເອີ. ບໍ່ ລາວບອກບໍ່ໃຫ້ປິດ ຄັນວ່າຕົວໃດເປີດໄວ້ໃໝ່ລະຖິ້ມເລີຍ ລະເອົາຕົວໃໝ່ມາປ່ຽນ. ຄວາມໝາຍກໍຄືວ່າຊິໃສ່ໃຫ້ໝົດເລີຍ ເປີດໄວ້ເລີຍ. ອໍ ຄືເປີດໄວ້ເລີຍຊິບໍ່? ເປີດໄວ້ໝົດແລ້ວ ຄັນແລ້ວແລ້ວອັນນັ້ນ ເພາະວ່າປົກກະຕິກໍເປີດໄວ້ຢູ່ແລ້ວ ກໍຖ້າເບິ່ງວ່າຕົວໃດຊິໄໝ້ຫຼືບໍ່ໄໝ້ ເພາະວ່າໄຟນີ້ປົກກະຕິມັນກໍຊັອດແຕ່ຫຼາຍ. ອໍ ຄືເປີດໄວ້ເລີຍແມ່ນບໍ່? ເອີ ຕ່ຳໆກໍສີ່ຫ້າດອກແຕ່ລະຫຼັງ. ເວົ້າງ່າຍໆກໍເຮົາເປີດໄວ້ເລີຍ. ໂດຍ. ເອີ ອັນເມື່ອວານນີ້ວ່າບ່າວແສນມາແຕ່ວຽກກໍເລີຍປິດມາໄວ້. Nhà sàn, em ở nhà sàn á, anh Quân thay quay. Nhà sàn á. ເອີ ເປີດຕະຫຼອດດຽວ. Thay này. ເອີ. ເຂົ້າໃຈ. ເອີ. Để vậy không tắt, cái nào cháy mình thay. Đúng không? ເປັນຫຍັງ ຄືແຕ່ວ່າເປີດໄວ້ເລີຍ. ເປີດໄວ້ ຄວາມໝາຍນີ້ຄືວ່າຊິເບິ່ງວ່າຕົວໃດໄໝ້ຫຼືວ່າບໍ່ໄໝ້ນີ້ແຫຼະ. ເອົາ ຕົວໃດຊິໄໝ້ຫຼືບໍ່ໄໝ້ຊິບໍ່? ອໍ. ເພາະວ່າແຕ່ລະຫຼັງເປີດໄວ້ລະ ເຮັດຕັ້ງແຕ່ເຮັດຈົນແລ້ວກໍຢ່າງລະ ຕ້ອງໄດ້ປ່ຽນອີກແມ່ນບໍ່? ສີ່ຫ້າດອກ. ເອີ ແປວ່າເຮົາເປີດໄວ້ຊີ້ແຫຼະ ເພື່ອວ່າລອງເບິ່ງວ່າມັນຊິຂາດຫຼືບໍ່ຂາດຊີ້ບໍ່? ແມ່ນແຫຼະ. ເອີ ເປັນຈັ່ງຊັ້ນພີ່ນ້ອງເນາະ ຕ້ອງໃຫ້ເປີດລອງເບິ່ງອີກ. ເອີ ເປີດລອງໄວ້ເລີຍເນາະ. ຄືຕອນເວັນທີ່ເຮົາບໍ່ເປີດກໍໄດ້ແລ້ວວ່າບັດນີ້. ໂອເຄອະ. ເອີ ນ້ອງຕັດອະ. ເອີ ໂອເຄ. ປິດໄດ້ບໍ່? ເອີ ເອົາລະ. ຫື? ປິດໄດ້ບໍ່? ບໍ່ຕັດບໍ່? ເອີ ເປີດເລີຍ ໂອເຄ ໂອເຄ. ເອີ. ເປີດໄວ້ເລີຍ. ເປີດໄປເລີຍ. ໂອເຄ. ພີ່ນ້ອງເອີຍເນາະ ງາມ ແມງໄມ້ ເຫັນວ່າແມງໄມ້ບັດນີ້ເນາະ ນີ້ ເພາະວ່າມັນຍັງບໍ່ມີປະຕູ ພີ່ລົດຜູ້ ແມງໄມ້ເພິ່ນ ມັນສີຂາວ ມັນໂດດເຫັນເບິດເລີຍ ເຮັດກວ່ານັ້ນ. ເພິ່ນມາຕອມດອກໄຟເນາະ ເພາະວ່າເຮົາຍັງບໍ່ໄດ້ໃສ່ກະຈົງກະຈົກເນາະ. ສະບາຍດີເດີເນາະ ແມ່ນົນ ພີ່ນ້ອງເອີຍ. ໄດ້ຫຍັງນະມາບັດນີ້? ເປັບຊີ ເປັບຊີກັບກາເຟ. ກາເຟ. ໂອ້ ຂະໜົມເດ້ຈ້ະ. ຂະໜົມມັນ ເນາະ ລືມເນາະ. ເອົາຂະໜົມມາພ້ອມເດີ. ເພາະວ່າແມ່ຕູ້ວ່າຖາມເບິ່ງຊ່າງເພິ່ນນຳເດີ ຢ້ານວ່າກາເຟມັນເບິດແລ້ວ. ອໍ ໂດຍ ໂດຍ. ດົນເຕີບແລ້ວນະ ເອົາກາເຟມາໃຫ້ພ້ອມ. ໂດຍ ໂດຍ. ດຽວເອົາຂະໜົມມາໃຫ້. ຂະໜົມກໍໄດ້ ເນາະ ຂະໜົມກັບໜຶ່ງ. ເຈົ້າ ພີ່ນ້ອງເອີຍ ເພິ່ນກຳລັງຕິດຕັ້ງອ່າງລ້າງໜ້າ ພີ່ນ້ອງເອີຍເນາະ. ເພາະວ່າທໍ່ນ້ຳເສຍ ເພາະທໍ່ນ້ຳເສຍມັນຢູ່ເຊິງນີ້ເລີຍ ພີ່ນ້ອງເອີຍເນາະ. ໂອ້ ໂດຍ ກຳລັງຕິດຕັ້ງລ້າງໜ້າເດີ ພີ່ນ້ອງເອີຍ. ໝ່ອງນີ້ກໍຈະເປັນໝ່ອງບົວອາບນ້ຳ ພີ່ນ້ອງເອີຍເນາະ ບົວອາບນ້ຳຢູ່ນີ້ ບົວອາບນ້ຳ ແລ້ວກໍອ່າງລ້າງໜ້າ ແລ້ວຕໍ່ມາກໍເປັນຫົວສ້ວມຢູ່ຫັ້ນ ພີ່ນ້ອງເອີຍເນາະ ຢູ່ເຈທາງນັ້ນ ກໍພໍດີເລີຍ ພີ່ນ້ອງເອີຍເນາະ. ໂອ້ໂທ້ ໄດ້ຄວາມຍາວ. ນ້ອງ ກາເຟກັບ ໂດຍ ໂດຍ ເພິ່ນຍັງໄປເອົາຂະໜົມມາຢູ່. ເອົາໄປຖິ້ມຢູ່ໃສແລ້ວ? ແມ່ນຫຍັງນະ? ໂອ້ ກຳລັງຕິດຕັ້ງ ກຳລັງຕິດຕັ້ງອ່າງລ້າງໜ້າເນາະ. ໂອ້ຍ ແປງຟັນຢູ່ຫັ້ນເລີຍ. ແລ້ວກໍກະຈົກຢູ່ຫັ້ນ ກະຈົກຢູ່ໝ່ອງນີ້ ພີ່ນ້ອງເອີຍເນາະ. ຄັກໆໆ ງາມໆໆ. ໄດ້ເລີຍ ໄດ້ເລີຍ ໂອເຄເລີຍ. ໂອເຄ. ນີ້ພີ່ນ້ອງເອີຍເນາະ ອັນນີ້ເປັນ ອໍ ຫົວສີດ ພີ່ນ້ອງເອີຍເນາະ ຫົວສີດນັ້ນ ແລ້ວເພິ່ນຍັງຊິຫາໝ່ອງຕັ້ງໃສ່ຢູ່ ພີ່ນ້ອງເອີຍເນາະ ເກາະໄວ້ ຫົວສ້ວມຢູ່ນີ້ເນາະ. ຕັ້ງມາ ພີ່ນ້ອງເອີຍ ໂອ້ ຄັກຫຼາຍ ພໍດີເລີຍ. ເຮັດໃຫ້ກິນເອົາ ໂອເຄ ເນາະ ພໍນ້ຳລົງນີ້ບໍ່? ໂອ້ ປິດໄວ້ກໍໄດ້. ໂອ້ ຄັກໆໆໆ ຕົວນີ້ຍັງນີ້. ເປັນອັນເລີຍ. ອໍ ເປີດ ດຶງຂຶ້ນເທິງ ດຶງຂຶ້ນເທິງ ນ້ຳອອກ ເອົາລົງລຸ່ມປິດໄວ້. ໂດຍ ໂອ້ ຄັກໆໆ ອັນນີ້ກໍຈະເປັນຂະໜົມ ອັນນີ້ກໍຈະເປັນວາວນ້ຳອຸ່ນໄດ້ເນາະ ເປີດໄວ້ເລີຍແລ້ວອະ. ຕອນນີ້ກໍເປີດໄດ້ເລີຍບໍ່ເນາະ? ເປີດໄວ້ເລີຍ ເພາະວ່າຄັນມັນຂາດແລ້ວເຮົາຈະປ່ຽນໃໝ່ໃຫ້. ຄັນແມ່ນວ່າ ມາແລ້ວກໍທົດລອງເລີຍເນາະ ທົດລອງເລີຍ ເປີດ 24 ຊົ່ວໂມງເລີຍ. ນຶກວ່າລືມປິດບໍ່ວ່າຫັ້ນນະ ນຶກວ່າເອົາ ໂອ້ຍ ວ່າໃຈມາແຕ່ ໂອ້ ວ່າ ລືມປິດວ່າຕິ ກໍເລີຍປິດໄວ້. ຄວາມຈິງແລ້ວທາງຊ່າງເພິ່ນເປີດທົດລອງ ແມ່ນໆ ທົດລອງໄວ້ນະ ວ່າຕົວໃດມັນຊິໄດ້ຫຼືບໍ່ໄດ້ນະ ວ່າໄດ້ກໍ ບໍ່ໄດ້ຊິລອດ ບໍ່ໄດ້ຊິລ່ວງຕິ. ເປີດໄວ້ເລີຍ ງາມເລີຍ. ຄັກໆໆ ພີ່ນ້ອງເອີຍເນາະ. ຫຼອດໄຟມັນບໍ່ດີກໍປ່ຽນເອົາເລີຍ. ໃສ່ສາມມື ໂທ້ ງາມໆ ເຂົ້າມາໃນຫ້ອງນ້ຳກໍຖືວ່າສະຫວ່າງຄັກເນາະ. ງາມໆ ພີ່ນ້ອງເອີຍ ນີ້ ນີ້ກໍຈະເປັນວາວ ບົວກໍຈະຢູ່ປະມານນີ້ພີ່ນ້ອງເນາະ ຢູ່ປະມານນີ້. ປະຕູຫ້ອງນ້ຳນີ້ກໍເປັນແກ້ວແລ້ວວ່າເນາະ ເປັນແກ້ວ ເປັນແກ້ວ ປະຕູແກ້ວຄືກັນເນາະ. ປະຕູແກ້ວພີ່ນ້ອງເນາະ ມັນປິດເປີດ ເປັນບານ ແມ່ນ ຕົວນີ້ປິດເປີດ ຕົວນັ້ນເລື່ອນເອົາ. ປິດເປີດອັນຫ້ອງເຂົ້າ ຫ້ອງນີ້ເນາະ ປະຕູເຂົ້າຫ້ອງກັບຫ້ອງນ້ຳປິດເປີດເນາະ. ແມ່ນ ໃສ່ຕົວນີ້ເຂົ້າໄປແລ້ວງາມແລ້ວເນາະ. ຄືໄດ້ບັດ ຈັກໜ້ອຍກໍຕັ້ງຫົວສ້ວມໃສ່ໝ່ອງອາບນ້ຳກໍ ກໍຄືແບບວ່າເຮົາແບບ ໄປນອນໂຮງແຮມຫັ້ນນະ ພີ່ນ້ອງເອີຍເນາະ. ໂຮງແຮມເລີຍ ສະອາດກວ່າໂຮງແຮມ ເອີ ໃໝ່ວ່າເນາະ. ອໍ ແມ່ນ ພີ່ນ້ອງເອີຍເນາະ ໂຮງແຮມຫ້າດາວເດ້. ໂອ້ ງາມບໍ່ດີ ຄັກໆໆໆ. ຍັງບໍ່ແລ້ວເລີຍ ມັນກຳລັງໃສ່ ເພາະວ່າທໍ່ທີ່ວ່ານ້ຳເສຍມັນສຸດຢູ່ຫັ້ນເດ້ ມັນສຸດຢູ່ໝ່ອງນັ້ນ ເພິ່ນເລີນມາໃສ່ຫັ້ນເດ້. ສົມມຸດວ່າເຮົາຊິເອົາມາຕັ້ງຢູ່ນີ້ກໍວ່າບໍ່ໄດ້ ບັດນີ້ມັນບໍ່ມີທໍ່ເດ້. ນອກຈາກວ່າປ່ອຍໃຫ້ມັນໄຫຼຜ່ານມາເລີຍ ກໍເປື້ອນອີກ. ບໍ່ ເພິ່ນທໍ່ແຕ່ລະອັນເພິ່ນເດີນໄວ້ ແຕ່ບໍ່ທັນໄດ້ເທພື້ນ. ແມ່ນໆໆ ເພິ່ນເດີນໄວ້ ແຕ່ບໍ່ທັນໄດ້ເທພື້ນ. ໂອເຄ ບັດນີ້ເນາະນ້ອງເນາະ ຕິດຕັ້ງຮຽບຮ້ອຍແລ້ວ ພີ່ນ້ອງເອີຍ. ງາມປານຫຍັງບາດນີ້. ຄັກໆໆ ພີ່ນ້ອງເອີຍເນາະ. ໂຕນີ້ ໄພລານນີ້ເພິ່ນລໍຖ້າເດ້ພີ່ນ້ອງ ເພາະວ່າປົກກະຕິມັນ 4 ແມັດ ແຕ່ມັນເປັນ 3 ແມັດ ມັນບໍ່ຖືກເກນນະ ເພິ່ນຕ້ອງໄດ້ລໍກ່ອນ ເພິ່ນໄດ້ລໍ. ໄພລານມາຜິດບໍ່? ແລ້ວເພາະວ່າເອົາຕົວທີ່ບໍ່ໃສ່ຈັກເທື່ອນະ. ທີ່ຈິງແລ້ວເພິ່ນກໍລໍຖ້າ ເພິ່ນກໍເຮັດອັນອື່ນຖ້າເດ້ນະ. ທີ່ຈິງແລ້ວເພິ່ນກໍລໍໄພລານມາ ຊິມາພ້ອມກັນກັບມັນປະຕູ ຢ້ານແມ່ນ ຢ້ານແມ່ນໄປຈັກແລ້ວ. ວ່າເປັນໄງ ຫຼອດໄຟນີ້ເພິ່ນໃຫ້ເປີດໄວ້ເລີຍພີ່ນ້ອງເນາະ ເພິ່ນຈັ່ງຊິໄດ້ຮູ້ວ່າ ໂອ້ ເອົາມາໄດ້ນີ້ພີ່ນ້ອງເອີຍ. ນີ້ຈະເປັນຫົວຊັກໂຄກເນາະ. ເອີ ໂອ້ຍ ອໍ ເບິ່ງຢູ່ ເພິ່ນຊິຫັນ ນອກມັນນາເຮົາກໍຫົວສວມ ຂາວຄັກປານຫຍັງ ສີຂາວທຳຄວາມສະອາດງ່າຍ. ໂອ້ ໂດຍ ໂດຍ ອັນນີ້ເພິ່ນຍັງ ເພິ່ນຊິເອົາມາປະກອບນຳຫຼັງ ຕູ້ນ້ຳມັນຫັ້ນນະ. ອໍ ເຮີ້ຍ ນີ້ເດ້ ຕູ້ນ້ຳມັນຢູ່ນີ້. ເອີ ໂອ້ ນີ້ເດ້ ໂອ້ ລົ້ມບໍ່? ເອົາມາເປີດເບິ່ງຢູ່ເອີຍ. ໂອ້ ເອົາລະບົບແບບວ່ານັ້ນເດ້ ກົດເອົາເນາະ. ເອີ ລະບົບເຮົາກົດເອົາເດ້ ນ້ຳ ບີບນ້ຳຈົ້ວເດ້. ເອົານັ້ນວາງກ່ອນ ຕິດຕັ້ງບໍ່ເປັນດອກ ວ່າຊັ້ນກໍໄດ້ ຍັງແລ້ວແຫຼະເນາະ. ແຕ່ໂຕຊື້ມາໃໝ່ຍັງບໍ່ທັນໄດ້ ຍັງບໍ່ທັນໄດ້ໃຊ້ ຍັງບໍ່ທັນ ຊ່າງກໍຄືບໍ່ມາເລີຍມື້ນີ້ກໍເນາະ. ເພິ່ນວ່າຊິມາແຕ່ວານນີ້ ເອີ ຝົນຕົກລັດທາງກໍເລີຍບໍ່ໄດ້ມາອີກ. ມື້ນີ້ກໍຕົກລັດອີກ. ອ້າວ ທີ່ຈິງແລ້ວມາກໍເຮັດໄດ້ຢູ່ ເພາະວ່າເຮັດທາງໃນມັນເດ້. ບໍ່ ອັນລາວຖາມຢູ່ວານນີ້ ລາວວ່າຕິດກະໂຫຼນັ້ນຕ້ອງຕິດຂຶ້ນສຸດເລີຍບໍ່? ບໍ່ ກໍເອົາປະມານພຽງນີ້ເຮົານີ້ແຫຼ້ວ. ເພາະວ່າຖ້າຕິດຂຶ້ນສຸດເລີຍນັ້ນ ຕ້ອງໄດ້ຕໍ່ຂຶ້ນກ່ອນເນາະ ເພາະວ່າ ບໍ່ ບໍ່ໄດ້ສຸດ ປະມານນັ້ນນີ້ນະ ສະບາຍດີ ພຽງກັບໃຫ້ມັນຖ້ວມວົງກົບນັ້ນກໍໄດ້ ແຕ່ວ່າໃຫ້ມັນພຽງກັບວົງກົບນັ້ນກໍໄດ້. ແຕ່ວ່າວົງກົບມັນເປັນໝ່ອງເກົ່າຫັ້ນເນາະ. ແມ່ນ ເຮັດໄດ້ຢູ່ບໍ່ໄດ້ ລາວຖາມຂ້ອຍຢູ່ວານນີ້ ເພາະວ່າ ເພາະວ່າຝົນຕົກກໍເຮັດໄດ້ຄືກັນ ຕ້ອງລົມກັບບໍ່ແສນເດີວ່າ. ອໍ ພີ່ນ້ອງເອີຍ ຄັກໆ ເພິ່ນຊິຕັ້ງຫົວສ້ວມນີ້ ມັນຕ້ອງປິ່ນມາທາງນີ້ບໍ່ເຮີ້ຍ? ເຮົາກໍຕ້ອງປິ່ນມາເບື້ອງນີ້ຢູ່ແລ້ວເນາະ. ຕ້ອງປິ່ນມາທາງດຽວກັນກັບຕົວນີ້ເນາະ. ເອີ ປິ່ນໜ້າພີ້ເນາະ. ເພາະວ່າ ປິ່ນມາທາງນີ້ມັນກໍນັ່ງບໍ່ໄດ້ເດ້ ເພາະວ່າຫ້ອງນ້ຳເຮົາມັນມີຈັງຫວະດຽວ. ແມ່ນໆ ເພາະວ່າພື້ນທີ່ ໂອ້ ຄັນແມ່ນວ່າເຮົາເຮັດຫ້ອງນ້ຳຢູ່ໃນຫ້ອງນອນເດ້ນີ້ ຄືຊິບໍ່ນັ້ນປານໃດເນາະ. ແມ່ນ ແຄບ. ເອີ ມັນຊິເຮັດໃຫ້ຫ້ອງເຮົາແຄບລົງອີກ. ມັນຍັງໄດ້ຫ້ອງເຕັມເດ້ພີ່ນ້ອງເນາະ. ອັນນີ້ໄປຫ້ອງນ້ຳໄປຫານກັບຫ້ອງໂຖງ. ຄືຂອບປະຕູນີ້ກໍເພິ່ນຍັງຈະເຮັດຢູ່ເດ້ພີ່ນ້ອງ ເພິ່ນຍັງຈະໃສ່ຂອບດຽວກັນກັບຫ້ອງຢ້ຽມນີ້ແຫຼະເນາະ ໃສ່ໄປຊີ້ນີ້ ເພິ່ນຍັງບໍ່ທັນໄດ້ເກັບ. ແມ່ນໆ ພີ່ນ້ອງເອີຍເນາະ ເບິ່ງ ມາສາທິດເບິ່ງກ່ອນເດີ. ໂທ້ ໂອ້ ຄັກປານຫຍັງພີ່ນ້ອງເອີຍເນາະ ພໍດີເລີຍເນາະ. ເອີ ພໍດີຄັກ ພໍດີຄັກພີ່ນ້ອງເອີຍ. ເອີ ພໍດີໝໍ້ໄດ້ຕັ້ງໝໍ້ນີ້ກະ ແມ່ນ ໂອເຄລະ. ໝໍ້ນີ້ກະໄດ້ຍິນທາງທ້າວພໍ່ເພິ່ນວ່າ ເພິ່ນຍັງຊິຂັ້ນຢູ່ເດ້ບາງເທື່ອກະ ແຕ່ວ່າຂັ້ນບໍ່ໃຫ້ ຢາກໃຫ້ມັນມີແນວບັງອັນນີ້ນະ ແຕ່ວ່າລາວມາເພິ່ນໄດ້ຍິນເພິ່ນວ່າຊິຂັ້ນຢູ່ພີ່ນ້ອງ ເອົາກະຈົກມາຕັ້ງໄວ້ເລີຍຊີ້ນະ ຕັ້ງບັງໄວ້ ກໍຖືວ່າພື້ນທີ່ກໍຍັງກວ້າງຢູ່ພີ່ນ້ອງເອີຍເນາະ. ໂອ້ ຄັກໆໆ ປະມານນີ້ ຕົວນີ້ກໍໝ່ອງລ້າງໜ້າ ນີ້ ປິດເປີດ. ຂັ້ນເຫັນກໍຄືແບບອັນໂຕແກ້ວໃສຫັ້ນເລີຍຫວາ? ແມ່ນ ແບບວ່າມັນເປັນແກ້ວ ແລ້ວເຮົາສັ່ງມາແລ້ວເຮົາລັອກໄວ້ເລີຍຊີ້ນະ. ມັນກໍຊິບໍ່ກິນພື້ນທີ່ປານໃດເນາະ. ໂອເຄ ບັດນີ້ພີ່ນ້ອງເນາະ ລະບົບຫ້ອງນ້ຳກໍຖືວ່າເພິ່ນ ເດີນແລ້ວມື້ນີ້ເນາະ ກໍຖືວ່າຍັງແຕ່ໂຕນີ້ບາດນີ້ ຍັງແຕ່ໝ່ອງອັນເພິ່ນຕັ້ງຫຍັງເກາະ ນ້ຳອຸ່ນ ແລ້ວກໍເຄື່ອງນ້ຳອຸ່ນນັ້ນເນາະ ລະບົບເຄື່ອງນ້ຳອຸ່ນ ກໍຖືວ່າໃຊ້ງານໄດ້ ຕໍ່ນ້ຳຕໍ່ຫຍັງໃສ່ເນາະ ປະມານນີ້ພີ່ນ້ອງເອີຍ. ໂອເຄເນາະ ຂອບໃຈຫຼາຍໆເດີນ້ອງເດີ. ລະບົບຫ້ອງນ້ຳກໍຖືວ່າເພິ່ນຕັ້ງເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ຄັກໆໆ ງາມໆໆ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ. ໄປບາດນີ້ ປະມານນັ້ນແຫຼະພີ່ນ້ອງເອີຍ ໃຫ້ທາງເພິ່ນເຮັດວຽກຊະກ່ອນເນາະ. ໂທ້ ຄັກໆໆ ບາດນີ້ພີ່ນ້ອງເອີຍ ນີ້ ທໍ່ມັນກໍຈະອອກປະມານນີ້ພີ່ນ້ອງເອີຍ ທໍ່ເນາະ. ນີ້ ອໍ ຝົນ ຫາງດິນພີ່ນ້ອງເອີຍເນາະ ນີ້ ຝົນຕົກ. ບໍ່ຮູ້ວ່າຊິໄດ້ສ່ຳໃດພີ່ນ້ອງເນາະ ໄດ້ຍິນທາງແມ່ຕູ້ເພິ່ນວ່າຢາກໃຫ້ຖາມທາງເອື້ອຍຫວຽດເພິ່ນອີກວ່າຈະ ກໍເປັນເທີບອອກມາໝ່ອງນີ້ແຫຼະເນາະ ໝ່ອງມັນເປັນຊ່ອງວ່າງນີ້ນະພີ່ນ້ອງເອີຍ ນີ້ເນາະ ອັນນີ້ຖືວ່າເປັນວ່າງຫຼາຍຢູ່ເດ້ພີ່ນ້ອງເອີຍ ນີ້ເນາະ ນີ້ ກໍອອກມາເປັນຊົງດຽວກັນກັບເຮືອນໃຫຍ່ນີ້ແຫຼະພີ່ນ້ອງເອີຍ. ແຕ່ວ່າຫ້ອງນ້ຳກັບເພິ່ນຈະມາເຮັດແລ້ວເນາະ ທາງຊ່າງເພິ່ນຊິມາແລ້ວ ເພິ່ນວ່າຊິມາວານນີ້ ດອກຝົນຕົກ ມື້ນີ້ກໍຝົນຕົກ ແຕ່ຫ້ອງນ້ຳນີ້ຊິມ້າງຫຼັງຄາໃໝ່ ແລ້ວກໍຊິຫຍັບໂຕນີ້ເຂົ້າໄປໃນອີກ ບໍ່ໃຫ້ມັນອອກມາໂຜ່ອອກມານອກພີ້ພີ່ນ້ອງເນາະ. ບໍ່ຮູ້ວ່າຈະເຮັດໄດ້ສ່ຳໃດ ດຽວເບິ່ງກ່ອນເນາະ ຕ້ອງວັດແທກເບິ່ງກ່ອນພີ່ນ້ອງ ຈະເຮັດໄປແບບໃດ ເພາະວ່າເພິ່ນຢາກເຮັດເຮືອນຄົວຢູ່ໝ່ອງນີ້ພີ່ນ້ອງເນາະ ນີ້ ເພາະວ່າມັນກໍພື້ນທີ່ມັນກໍຍັງກວ້າງຢູ່ເດ້ພີ່ນ້ອງເອີຍ. ເອົາ ຈັ່ງໃດກໍໂອເຄເນາະພີ່ນ້ອງເນາະ ທາງບ່າວແສນຈະຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນ. ກໍຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງເນາະ ເຮືອນຊານຂອງທາງແມ່ຕູ້ພີ່ນ້ອງເອີຍເນາະ ໃກ້ຈະສຳເລັດແລ້ວພີ່ນ້ອງເອີຍເນາະ ຖືວ່າງາມໆ ພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນເລື້ອຍໆເດີພີ່ນ້ອງເດີເນາະ. ເອົາ ລຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີພີ່ນ້ອງເອີຍ.